ສະບາຍດີອ້າຍເກິ່ງ. ສະບາຍດີຕອນເຊົ້າ. ໄປໃສມື້ນີ້ ຄືແຕ່ງໂຕເຕັມຍົດ? ຍາມບໍ່? ຍາມບໍ່? ເຮັດງານ ເຮັດງານ. ຕັດໄມ້ຫະ? ແມ່ນ. ວ່າຊິໄປເຮັດງານ. ແມ່ນຕັດໄມ້ຢູ່ອັນບໍ່? ແມ່ນ. ກັບພໍ່ອາມ່ວງ. ແມ່ນ. ດຽວຊິໄປ ເອົາໄປຫາເດີ. ໂດຍ ໂດຍ ໂດຍ. ໂອເຄ ໂອເຄ ດຽວພໍໄດ້ກຶກເນາະ. ໂດຍ. M100 ກິນໄດ້ບໍ່? ໄດ້. ໂອເຄ ໂອເຄ M100 ເພິ່ນກໍກິນໄດ້ຢູ່ ເພິ່ນຊິໄປກັບອ້າຍເພິ່ນນີ້ແຫຼະ ເພິ່ນໄປທຳງານພີ່ນ້ອງ. ໄປເຮັດງານແລ້ວ ກໍມີງານເຮັດ. ມີງານເຮັດແລ້ວ. ມີງານ. ອໍ ໄດ້ຍິນເຂົາວ່າຢູ່ ອ້າຍເກິ່ງເພິ່ນໄປຮັບເໝົາ ກໍບໍ່ໄດ້ຮັບເໝົາດອກເນາະ ເຮັດຕາມເພິ່ນຈ້າງຫັ້ນເນາະ. ໂດຍ. ນີ້ເດີ ເປັນທີ່ໄດ້ ເລີຍປາຕົວນີ້ນະ ລະເລື່ອງ. ລະເລື່ອງ ຕັດໄມ້ໃຫ້ເພິ່ນນະ. ດຽວບ່າວນົງຊິໄປເບິ່ງບ່ອນເພິ່ນຕັດ ເພິ່ນຕັດຢູ່ໃສມື້ນີ້. ອັນນັ້ນບ່ອນເຮັດທີ່ຍາວເດີນະ. ຊິຊື້ນ້ຳໄປໃຫ້ເພິ່ນ ໄປຝາກໄປຕ້ອນໃຫ້ທ່ານເຖາະ. ສອງແພັກກໍໄດ້. ເຢີ ສອງແພັກກໍຄືວ່າຫຼາຍ. ລະລື ລະຫານາ ລະຫາຈອຍນະ. ໄປພີ່ນ້ອງ ຕອນນີ້ກະ ຈ້າ ໂຕ ໄປພີ່ນ້ອງ. ໂອ້ ເຂົ້າແກ້ມ ເຂົາແຈກເງິນໃຫ້ພ້ອມບໍ່ນີ້? ໂດຍ. ເຂົ້າແກ້ມ. ໂອ້ຍ ຂ້ອຍກໍຢາກເປັນຜູ້ເຖົ້າແທ້. ເງິນຄ່າຫຍັງ? ເຖົ້າແກ້ມ. ເງິນເຖົ້າແກ່ບໍ່? ເຖົ້າແກ້ມ. ເຖົ້າແກ່ຈັ່ງໃດ? ແມ່ນເຖົ້າແກ່ ເຖົ້າແກ້ມ. ເອົາແຫຼະ. ໝາຍຄວາມວ່າຈັ່ງໃດ? ອ້າຍເກິ່ງ ຂ້ອຍບໍ່ເຂົ້າໃຈ. ເຖົ້າແກ່ ເຖົ້າ ເຮົາກໍບໍ່ຮູ້ຄືກັນ ຈັກໝາຍຄວາມ ໝູ່ໃຫ້ລະກໍເອົາ. ແນວເປັນເງິນເນາະ. ແມ່ນ. ໜ້ອຍກໍເອົາ ຫຼາຍກໍແຮ່ງດີ. ມັນໄດ້ຈາກອີ່ຫຍັງຊັ້ນ? ໄປທາງໃດຕໍ່ບັດນີ້ບ່າວນົງ? ຍັງບໍ່ໄດ້ໄປໃສແຫຼະ ເຮືອນເອື້ອຍພອນກໍຂຶ້ນ ເຮືອນເອື້ອຍແດງກໍ ໂອ້ ກຳລັງເຮັດຫ້ອງນ້ຳເຮືອນເອື້ອຍແດງ. ພໍ່ງອນເພິ່ນໄປບໍ່ມື້ນີ້? ໄປ. ພໍ່ງອນ. ຈັ່ງຫວະ. ໂອ້ ບໍ່ຮູ້ຄືກັນ. ແຕ່ວ່າເພິ່ນຊິສ້າງຫ້ອງນ້ຳໃຫ້ເອື້ອຍແດງ ນ້ອງແດງ. ວານນີ້ບໍ່ເຫັນເຈົ້າເນາະ ເຫັນແຕ່ເອື້ອຍ ນ້ອງລອຍ. ເຫັນແລ້ວບໍ່ນ້ອງລອຍ? ເຫັນ. ເຢີ ເມືອຮອດເຮືອນພັດບໍ່ເຫັນລູກ. ຫື? ບໍ່ ໄປລິດ. ອ້າວ ບໍ່ ຂ້ອຍຄືວ່າໄປເອົາປາຢູ່ຫຼຸບພຸ້ນບໍ່? ບໍ່. ອ້າວ ບໍ່ໄດ້ໄປ. ຮະ? ນັ້ນ ໄປ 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 ຂ້ອຍກໍຊິຂຶ້ນ. ນັ້ນ ແມ່ນແລ້ວ. ບັດສຸດທ້າຍກະເຮົານີ້ແຫຼະເນາະ. ປາດໂທ້ ເພິ່ນມາຜູກ. ໂອ້ ສິ້ນຫຼາຍແທ້. ມັດຮີດບໍ່? ແມ່ນ. ຮີດແຕ່ງດອງ ຮີດດອງ. ແມ່ນ. ເອົາ ຜູ້ໃດເຄີຍກະເອົາລອງເບິ່ງ. ໂອ້ ອາໂຍ ບໍ່ແມ່ນຕິນັ້ນ. ແມ່ນ ວ່າມັດຈຸເບຍເນາະ. ອັນຕະກະໂຄໂລ ມັດຈຸເບຍເດ້. ເອີຍ ເຄີຍ ເອົາເບຍເຮົາໄປທຳມາເຂົານະ ບໍ່ ຊິຖາມໃໝ່. ນັ້ນແຫຼະ ເຂົາກິນເບຍແລ້ວກໍໃຫ້ເຂົາຕ້ອງໄປນີ້. ອັນກິນເບຍ ອັນກິນເຂົ້າ ອັນດີກວ່າ ຢ່າໄປເຮັດ. ນັ້ນ ແມ່ນ. ມັນແມ່ນແນວເພື່ອນກິນເບຍນີ້. ໂອ້ ໄກ່ເວັດຈະໄດ້ຕໍ່ໄປ ອັນນີ້ຂັ້ນຕອນຕົວໃດ. ໂອ້ ຂັ້ນຕອນຕົວໃດ ຂັ້ນຕອນມັດ ມືດຽວນີ້ບໍ່ໄດ້ ບໍ່ໄດ້ ມື້ນີ້ນະ ຢູ່ປຸ້ມກໍໄດ້. ພີ່ນ້ອງ ຕອນນີ້ເພິ່ນກຳລັງຊິມັດ ເພິ່ນນະມັດ ມັດຈັ່ງໃດລະ ໜຶ່ງຢາສູບ ສຳລັບງານແຕ່ງນະ ພີ່ນ້ອງ ງານແຕ່ງເພິ່ນຈະມັດເປັນພູດເປັນພູດໃຫ້ ໂຕໃນໃນ ໃຫ້ທາງແມ່ຂອງ ບໍ່ເຫັນມາຫຼາຍມື້ຫຼາຍວັນແລ້ວ ໄປທີ່ທາງພຸ້ນ ໂດຍ ໄປທີ່ທາງ ຊິໄປຢູ່ດອກ ມັນໄກ ທາງພຸ້ນຍັງບໍ່ແລ້ວ ໂດຍ ໂດຍ. ໃຫ້ແປງໃຫ້ງາມໄປເລີຍ. ເອົາຫູລະຍາວເນາະ. ອ້າຍເກິ່ງເພິ່ນກຳລັງຊິມັດພູດ ພູດແຕ່ລະເຈົ້າ ເພາະວ່າຕຽມງານດອງເລີຍ ພີ່ນ້ອງ ງານດອງຂອງລູກພີ່ຊາຍ ໄປເຮັດງານດອງລູກສາວວ່າຊັ້ນເຖາະ ງານດອງລູກສາວເພິ່ນ ເພິ່ນກໍກຽມໄວ້. ອັນນີ້ລ້ານບາດ ລ້ານ 7 ແສນ ທາງນີ້ເປັນລູກສາວໃຫ້ພີ່ນ້ອງເນາະ ເປັນລູກສາວກໍຕ້ອງຕຽມໄວ້. ອັນນັ້ນໄກໄດ ເບິ່ງອີກ ເອົາແກ່ ຢ່າໄປກັນນີ້ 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 ອັນນີ້ກັນ ຕະບັງ ຕະບັງ ເພື່ອ ຕະບັງ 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 ລືມໂດຍຈະໄດ້ເລີຍ ທຸກໆໄດ້ ໂອ້ຍ ທຸກໆໄດ້. ອັນນັ້ນຈານຊື່ນເບິ່ງນາຍ ໃຫ້ຕະເວັນຈານແກ່ນີ້ ຕໍ່ມາແລ້ວ ຈານມາແກ່ ພະເຈົ້າຍົກໂທດທຳໄມ? ມາຊື້ກະມາຂັນ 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 ກອງໜຶ່ງເລີຍພີ່ນ້ອງ. ຊຸດໜຶ່ງຊິມີສາດ ໝອນ ຜ້າຫົ່ມ ໝໍຊື່ກັບໝໍຂັນ. ມາຊື້ແທນເນາະ. ຊື້ແທນ. ເອົາຕົວໃຫຍ່ກ່ອນເລີຍເວີຍ. ເອົາຕົວໃຫຍ່ໄວ້ກ່ອນ. ເອົາຕົວໃຫຍ່ໄປກ່ອນ. ບັດຍາມນັ້ນຈັ່ງຊື້ມາແລ້ວມາແທນຕົວນີ້. ເອົາຈີ່ເອົາຊົດໂລດ ເຈົ້າຫັ້ນຕາມລຳດັບໂລດ ມັນຈັ່ງງ່າຍຫັ້ນ. ອ້າຍເກິ່ງກຳກັບງານນີ້. ກຳລັງຂຽນນີ້. ຕົວນີ້ຂອງໃຜ? ກໍ ເອົາຈັກປີ້ງ ເບິດນີ້ເດີ. ປານິນເນາະ. ຕົວນັ້ນນີ້ ເພາະວ່າຕົວນັ້ນແພງ. ບໍ່ ຢ່າງດຽວບໍ່? ໄປຊື້ເອົາຕົວນັ້ນ. ຊື້ລະຖອຍ ຊື້ລະຖອຍ. ບັນໄດໃນຄອມຕີອັນທີ່ເຈົ້າໃນ ເອົາ ພໍ່ແມ່ພີ່ນ້ອງ ຕອນນີ້ກໍຊິຈົບພຽງເທົ່ານີ້ກ່ອນ. ບ່າວນົງຊິໄປໃນເມືອງກ່ອນ ພໍ່ແມ່ພີ່ນ້ອງ. ຕອນນີ້ເພິ່ນກໍກຳລັງຕຽມອັນຂອງທີ່ຈະ ໄປງານແດງ ງານດອງຂອງລູກສາວພີ່ຊາຍ ພໍ່ແມ່ພີ່ນ້ອງເນາະ. ເພິ່ນຕຽມແບບວ່າໃຫ້ຂອງຈັ່ງໃດແຫຼະ ເອົາໄວ້ໃຫ້ທາງພໍ່ຂອງອັນເຈົ້າບ່າວ ເຈົ້າບ່າວນີ້ ແລ້ວກະຍາດຂອງເຈົ້າບ່າວນະ ພໍ່ແມ່ພີ່ນ້ອງ ເພິ່ນກະຈະໃຫ້ແບບນັ້ນເນາະ. ບ່າວນົງກະບໍ່ເຂົ້າໃຈປານໃດ. ຕອນນີ້ກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນ. ຂໍອຳລາພາຈາກເດີ ຂໍຂອບໃຈ ຂອບພະຄຸນຫຼາຍໆ ທີ່ຮັບຊົມຄລິບບ່າວນົງຕັ້ງແຕ່ຕົ້ນຈົນຈົບ.